ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າຈະຢູ່ເນາະ ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະພີ່ນ້ອງ. ມື້ນີ້ກໍມາພົບກັບສາວກຶມຄືເກົ່າ ຫຼັງຈາກທີ່ບໍ່ໄດ້ພົບກັນເນາະ ກໍຄິດຮອດ FC ຄືເກົ່າເດີທຸກຄົນ. ກໍບໍ່ມີຫຍັງເນາະ ມື້ນີ້ກໍມາທັກທາຍສະບາຍດີທຸກຄົນ ແລ້ວກໍຊິມາລົມກັນເນາະ ເລື່ອງນ້ອງມະນາວເນາະ. ເຫັນລາວມີຄອບຄົວ ມີຜົວເປັນໂຕເປັນຕົນ ກໍດີໃຈນຳເນາະ ແຕ່ວ່າກະຝາກນຳເນາະ ຄືແບບວ່າສາວກຶມມື້ນີ້ຮູ້ ກະເຄີຍເຫັນຜົວລາວຜູ້ທີ່ມາເປັນຜົວລາວປັດຈຸບັນນີ້ແຫຼະ ທີ່ວ່າເພິ່ນເຄີຍໂທມາຫາສາວກຶມເນາະ ເພິ່ນເຄີຍຈີບນ້ອງມະນາວຕອນສະໄໝ ຕອນທີ່ພານ້ອງມະນາວໄປຫາພີ່ຈີນ່າເນາະ ແລ້ວກະຕິດຕາມມາຕະຫຼອດໆແຫຼະ ຈົນກະທັ່ງບໍ່ຮູ້ວ່າ ຈົນເພິ່ນມາຫານ້ອງມະນາວ ຈົນຊຸມື້ນີ້ ຈົນເພິ່ນຕົກລົງປົງໃຈໄດ້ເປັນຜົວເປັນເມຍກັນເນາະ. ສາວກຶມກະບໍ່ຄ່ອຍໄດ້ຕິດຕາມຄລິບຕຸສິດດອກ ກະເຫັນຢູ່ຜ່ານໆເນາະ. ແຕ່ວ່າບັດທີນີ້ກະຊິມາເວົ້າໃຫ້ຟັງ ກະຄືແມ່ຮັກເພິ່ນຢູ່ສະວິດເຊີແລນເນາະ ເພິ່ນເຄີຍໂທມາ ເພິ່ນໂທມາຫາສາວກຶມມື້ທີ່ວ່ານ້ອງມະນາວ ຫຼັງຈາກທີ່ເພິ່ນມາຢູ່ມານອນນຳກັນແລ້ວ ເພິ່ນກະເປັນຫ່ວງ ເພິ່ນກະວ່າ ຈັກເຂົາຊິມັກ ຫຼືວ່າເຂົາຊິຫວັງຫຼອກຫວັງແຕ່ງອີ່ຫຼີຫຼືບໍ່ເນາະ ກະບໍ່ຮູ້. ແຕ່ເພິ່ນກະ ຖ້າເຂົາດີ ຖ້າເຂົາລ້ຽງເບິ່ງ ເພິ່ນກະດີໃຈນຳ ແຕ່ເພິ່ນກະເປັນຫ່ວງວ່າ ຢ້ານແບບວ່າ ຢ້ານມື້ໃດມື້ໜຶ່ງ ຖ້ານ້ອງມະນາວກັບມາເປັນຄືເກົ່າ ເພິ່ນຊິຍັງຊິລ້ຽງ ຊິເບິ່ງ ຊິເກືອບໍ່ ຊິຮັບຜິດຊອບບໍ່ ເພິ່ນກະດ້ວຍຄວາມເປັນຫ່ວງແຫຼະພີ່ນ້ອງ. ເພິ່ນກະຮັກເນາະ ກົວນ້ອງມະນາວມາຕັ້ງແຕ່ແລກໆ ຫຼາຍໆຄົນ ບໍ່ວ່າຈະເປັນເອື້ອຍຮັກສາວກຶມ ຈົນເພິ່ນດີຂຶ້ນ ຕອນນີ້ກະຍັງ ເພິ່ນກະຍັງມີພາວະຢູ່ເດ້ພີ່ນ້ອງ ສັງເກດໂລດ ຕາເພິ່ນດອກແດກດອກແດກເນາະ ຖ້າບໍ່ໄດ້ກິນຢາສັກຢາກະຄື ຄຸນໝໍກະຍັງກາຣັນຕີກັບສາວກຶມເດ້ວ່າ ບໍ່ໄດ້ກິນຢາສັກຢາ ນ້ອງມະນາວກັບມາເປັນຄືເກົ່າ ເພາະວ່າເພິ່ນເປັນຜູ້ປ່ວຍຈິດຕະເວດເນາະ. ແລ້ວກະສາວກຶມເຄີຍເຫັນໃນຄລິບເນາະ ພໍ່ໃຫຍ່ອັນນີ້ເຄີຍບອກວ່າ ພໍ່ໃຫຍ່ຜົວນ້ອງມະນາວປັດຈຸບັນນີ້ແຫຼະ ອີຕາເກດນີ້ແຫຼະ ເຄີຍບອກ ເປັນຫຍັງສາວກຶມຈຶ່ງບໍ່ເຂົ້າໄປຖ່າຍເນາະ ເພິ່ນເຄີຍບອກວ່າ ນ້ອງມະນາວນະເຊົາປ່ວຍແລ້ວ ໃຫ້ຢຸດຢາເນາະ ໃຫ້ຢຸດຢາ. ສາວກຶມກະບໍ່ຄ່ອຍມັກໃນການທີ່ເພິ່ນເວົ້າກ່ອນໜ້ານີ້ ເພິ່ນມັກ ເພິ່ນຄ່ອນຂ້າງສວນກະແສ ຄືວ່າເຮົາໄປຮັກສາໄປປົວຈົນດີຈົນເຊົາເນາະ ເພິ່ນກະກັບມາບອກວ່າໃຫ້ຢຸດ. ເພິ່ນເຄີຍໂທລົມກັບນ້ອງມະນາວກັບແມ່ນ້ອງມະນາວ ຕັ້ງແຕ່ກ່ອນເພິ່ນຊິມາຫານ້ອງມະນາວນີ້ວ່າ ບໍ່ຕ້ອງກິນດອກ ເຊົາແລ້ວ ເພິ່ນວ່າ. ສາວກຶມເຄີຍຮ້າຍໄປເທື່ອໜຶ່ງເດ້ ກັບອີຕານີ້ວ່າ ເຈົ້າເປັນໃຜ ເຈົ້າຊິມາບອກເຂົາຢຸດຢາ ເຂົາມາປົວເປັນເບິດເປັນເທົ່າໃດໝື່ນ ໄປຫາໝໍໄທກະເທົ່າໃດເທື່ອ ເພື່ອຊິມາຮອດຈຸດນີ້ເນາະ. ແຕ່ວ່າສາວກຶມເຄີຍຮ້າຍ ເຄີຍເວົ້າ ສາວກຶມກະບໍ່ໄດ້ເຂົ້າໄປຖ່າຍເລີຍ ແລ້ວກະເຄີຍເວົ້າຜ່ານແຊັດ ແລ້ວກະເຄີຍເວົ້າໃສ່ພໍ່ໃຫຍ່ອັນນີ້ ແລ້ວເຄີຍບອກຢູ່ວ່າ ເຈົ້າມີເງິນແລ້ວບໍ່ ເຈົ້າຈັ່ງມາຂໍນ້ອງມະນາວ ມາແຕ່ງນ້ອງມະນາວ. ກະເຄີຍແບບວ່າ ເຮົາບອກໄປຍ້ອນວ່າເຮົານີ້ເປັນຫ່ວງພີ່ນ້ອງ ຍ້ອນວ່າເຮົານີ້ບໍ່ຢາກໃຫ້ລຳບາກເນາະ ບໍ່ຢາກໃຫ້ ເພາະວ່າໜຶ່ງມາຄອບຄົວກະລຳບາກຢູ່ແລ້ວ ບັດຊິມາແບບນີ້ນະ. ແຕ່ຄັນເຈົ້າດີກະໂອເຄ ກະດີໄປ ກະບໍ່ໄດ້ວ່າຫຍັງ ກະດີໃຈນຳເນາະພີ່ນ້ອງ. ແຕ່ວ່າຢາກຝາກເຖິງພໍ່ໃຫຍ່ນີ້ວ່າ ຫຼັງຈາກທີ່ເຈົ້າໄດ້ນ້ອງມະນາວໄປເປັນເມຍເນາະ ກະທາງຜູ້ໃຫຍ່ເພິ່ນກະບໍ່ໄດ້ເຂົ້າມາຢູ່ແລ້ວ ທາງຜູ້ໃຫຍ່ທີ່ເຄີຍຊ່ວຍເຫຼືອນະ. ສະນັ້ນເຈົ້າກະຕ້ອງດູແລເອົາ ດູແລນ້ອງມະນາວໄປ ດູແລນ້ອງມະນາວໄປ ແລ້ວກະຢ່າປະຢ່າຖິ້ມລາວ. ກະຄືສາວກຶມເປັນຫ່ວງ ຄືວ່າຢາກະເປັນຫ່ວງເນາະ ກະຢາກໃຫ້ກິນໃຫ້ສີດຕໍ່ ບໍ່ຢາກໃຫ້ປະ ເພາະວ່າຖ້າປະຫືດປະຢາແລ້ວ ກະຢ້ານລາວກັບມາເປັນຄືເກົ່າ. ເພາະສັງເກດດວງຕາລາວພີ່ນ້ອງ ເອື້ອຍຮັກສາວກຶມກະສັງເກດຕາລາວ ເວລາຖ່າຍຄລິບອອກຄລິບ ລາວກະດອກແດກດອກແດກ ລາວກະມັນບໍ່ໄດ້ເປັນພາວະຄືຄົນປົກກະຕິນະພີ່ນ້ອງ ກະຄືຍັງກິນຢາຄຸມຢາຢູ່ ກະເປັນຫ່ວງເນາະ. ຖ້າເກີດວ່າຢາກມີລູກມີຜົວກະບໍ່ໄດ້ວ່າແນວໃດດອກ ຖ້າເຈົ້າກຸ້ມເຈົ້າຫຸ້ມກັນເນາະ ບໍ່ມາເປັນພາລະຂອງຄົນອື່ນ ກະດີໃຈນຳເນາະພີ່ນ້ອງ ກະບໍ່ໄດ້ວ່າແນວໃດເນາະ. ອັນນີ້ຄືສາວກຶມກະສະແດງຄວາມດີໃຈກັບນ້ອງມະນາວ ແລ້ວກະເປັນຫຍັງຈຶ່ງບໍ່ເຂົ້າໄປຖ່າຍຄລິບ ກະບໍ່ໄດ້ມີຄວາມຈຳເປັນຕ້ອງໄປແລ້ວ ເພາະວ່າເຮົາຊ່ອຍເຫຼືອເຂົາດີແລ້ວ ເຊົາແລ້ວເນາະ ກະຢາກໃຫ້ເຂົາເປັນຄົນປົກກະຕິແລ້ວ ແລ້ວກະຖ້າເຂົາຊິມາຮັກມາແຕ່ງມາເປັນຜົວເປັນເມຍ ກະຂໍໃຫ້ດູແລກັນໄປຍາວໆເນາະ. ເຖິງມື້ນີ້ນ້ອງມະນາວຈະປົກກະຕິ ຫຼືບໍ່ປົກກະຕິກະໃຫ້ເບິ່ງແຍງກັນໄປພີ່ນ້ອງ ເພາະວ່າບໍ່ຢາກໃຫ້ລາວປະຢາຫັ້ນແຫຼະ. ຖ້າດີສຸດກະຄືບໍ່ຢາກໃຫ້ລາວປະຢາ ເພາະວ່າໝໍເພິ່ນກະບອກກັບສາວກຶມວ່າ ຖ້າເກີດວ່າເຊົາຢາກະມັນກະຈະກຳເລີບໄດ້ເນາະ. ກະປະຫວັດຢາ ຊື່ລາວກະມີແຕ່ເອົາຢາໄປຍື່ນຢູ່ໂຮງພະຍາບານມຸກດາຫານ ໝໍກະຊິຈັດຢາໃຫ້ຄືເກົ່າ. ເພາະສາວກຶມກະຊິບໍ່ໄດ້ເຂົ້າໄປຫຍຸ້ງໄປກ່ຽວເນາະ ເພາະວ່າເພິ່ນມີຜົວແລ້ວ ກະປະໃຫ້ຜົວເພິ່ນເປັນຄົນດູແລຫັ້ນນະພີ່ນ້ອງ. ແລ້ວກະຜູ້ໃຫຍ່ທາງສາວກຶມເພິ່ນກະເບິ່ງຄລິບ ຕິດຕາມຄລິບຢູ່ ວ່າຈະເປັນອ້າຍຫຼໍ່ຢູ່ທາງປະເທດສະວິດ ປະເທດນໍເວເນາະ ແມ່ຮັກທາງປະເທດສະວິດເຊີແລນເນາະ ແລ້ວກະເອື້ອຍຮັກສາວກຶມທີ່ຕິດຕາມ ແລ້ວກະຢູ່ທາງເອື້ອຍຮັກຢູ່ທາງເຢຍລະມັນກະມີເນາະ ທີ່ເພິ່ນເຮັດວຽກ ເພິ່ນເປີດຮ້ານໝໍນວດຫັ້ນນະ ເພິ່ນເປັນເຈົ້າຂອງຮ້ານນວດ ເພິ່ນກະຕິດຕາມຄລິບນ້ອງມະນາວ ຕັ້ງແຕ່ນ້ອງມະນາວເປັນ ແລ້ວກະຈົນເຖິງປັດຈຸບັນນີ້ເນາະ. ກະຫຼາຍໆຄົນກະເປັນຫ່ວງເປັນໃຍ ຖ້າວ່າມີຜົວກະດີໃຈນຳ ບໍ່ກະດີໃຈ ແລ້ວກະຢາກໃຫ້ເພິ່ນ ດູແລກັນໄປຫັ້ນແຫຼະ ແຕ່ສິ່ງສຳຄັນນະ ຢ່າຂາດຢາເດີ ແລ້ວກໍຢ່າປະຢາ ແຕ່ກໍຕ້ອງໄປຕໍ່ຢາໃຫ້ລາວເນາະ. ໃຜຊິຕໍ່ກໍຢ່າ ຄືສາວກຶ້ມກະບໍ່ໄດ້ເຂົ້າໄປຫຍຸ້ງກ່ຽວເນາະ ສາວກຶ້ມກະມີຂໍ້ມູນ ມີສື່ ມີໄປຕໍ່ຢາໄດ້ເລີຍທີ່ຈັງຫວັດມຸກດາຫານ ບໍ່ຕ້ອງຍາກເນາະພີ່ນ້ອງເນາະ. ແລ້ວກະດ້ວຍຄວາມເປັນຫ່ວງເປັນໃຍ ຢ່າປະຢາ ແລ້ວກະໄປຕໍ່ ແລ້ວກະຕ້ອງຢາໃຫ້ກິນເນາະພີ່ນ້ອງເນາະ ຈະສັກກະໄດ້ ທີ່ເພິ່ນສັກຢາຢູ່. ແລ້ວກະສາວກຶ້ມຊິບໍ່ໄດ້ເຂົ້າໄປ ເພາະວ່າສາວກຶ້ມກະຄາວຽກທີ່ໄດ້ເຮັດງານເນາະ ຄ້າຂາຍ ຊີວິດເຈົ້າຂອງກະປວດຫົວແລ້ວ ກະເລີຍບໍ່ຢາກໄປຫຍຸ້ງກັບຊີວິດຂອງຄົນອື່ນແຫຼະພີ່ນ້ອງ. ແລ້ວກະໃຫ້ເພິ່ນ ຝາກເຖິງເພິ່ນ ກະຢາກໃຫ້ເພິ່ນກິນຢາຕໍ່ເນື່ອງ ແລ້ວກະເພິ່ນໄດ້ຜົວ ເພິ່ນຮັກແພງກັນກະດີໃຈນຳເນາະ ກະໃຫ້ເພິ່ນເບິ່ງແຍງນ້ອງມະນາວໄປກະດີເນາະພີ່ນ້ອງ ຢ່າປະຢ່າຖິ້ມນ້ອງມະນາວກໍແລ້ວກັນ. ແຕ່ສິ່ງສຳຄັນກໍຄືຢາກິນເນາະ. ຂະໜາດສາວກຶ້ມໄປອ່ານຄອມເມັນຜ່ານໆຂອງ FC ກໍຍັງເປັນຫ່ວງເດ້ ນ້ອງມະນາວຢ່າໃຫ້ມີລູກເດີ ກິນຢາຄຸມ ສັກຢາຄຸມເດີ ເພິ່ນກໍຍັງເປັນຫ່ວງ FC ຄົນໄທທີ່ໄປຕິດຕາມນ້ອງມະນາວແຕ່ແລກໆເນາະ ຈົນນ້ອງມະນາວດີຂຶ້ນ. ແລ້ວກະສາວກຶ້ມກໍເປັນຫ່ວງຢູ່ແຫຼະ ວ່າຖ້າສົມມຸດວ່າມື້ໃດມື້ໜຶ່ງເນາະ ຖ້າຜູ້ຊາຍນີ້ຮັບຢູ່ວ່າໄປຫາເງິນ ໄປມາແຕ່ງມາດູແລມາຂໍ ແຕ່ວ່າເຮົາກໍບໍ່ຈັກ ອະນາຄົດມັນຍັງບໍ່ຮອດພີ່ນ້ອງ. ແຕ່ເຮົາກໍມອງໃນແງ່ລົບວ່າ ຖ້າບໍ່ມາແຕ່ງເຮັດຊິເປັນຈັ່ງໃດເກີດຂຶ້ນ ເຮົາກໍຄິດໄປແທນເຂົາແຫຼະນະພີ່ນ້ອງ. ແຕ່ກໍຊ່າງເຂົາເນາະພີ່ນ້ອງ ມັນເປັນຊີວິດເຂົາເນາະ ເຮົາກໍເຂົ້າໄປຊ່ອຍຫຍັງຫຼາຍບໍ່ໄດ້. ມື້ນີ້ກໍມາເວົ້າເຖິງ ຝາກເຖິງນ້ອງມະນາວເດີ ຊິແຕ່ງກັນ ຊິແພງກັນ ຊິຮັກກັນ ຊິມີຜົວ ກໍຢ່າລືມສັກຢາກິນຢາເນາະ. ຢາຈິດຕະເວດເຈົ້າຈະຕ້ອງກິນ ເພາະວ່າບໍ່ຢາກໃຫ້ເຈົ້າກັບໄປເປັນແບບເກົ່າເນາະ. ຖ້າເກີດໄປໃສ່ໂສ້ແບບເກົ່າ ມັນຊິຮັກສາຍາກກວ່າເກົ່າເດ້ ໂລກຈິດຕະເວດເນີ້ຍ ຖ້າເຮົາກິນຢາຂາດຢາດົນນະ ມັນຊິປົວຍາກ ເຂົາເອີ້ນວ່າມັນຊິດື້ຢາ ມັນມານັບໜຶ່ງໃໝ່ ມັນຊິຍາກກວ່າເກົ່ານະພີ່ນ້ອງ. ເພາະສະນັ້ນແລ້ວ ນ້ອງມະນາວຄວນກິນຢາສັກຢາຕໍ່ໄປ ແລ້ວກະຝາກເຖິງຜົວລາວທີ່ເຄີຍບອກວ່າ ບໍ່ຕ້ອງກິນຢາ ນ້ອງມະນາວເຊົາແລ້ວນະ ຢ່າຄິດແບບນັ້ນ ເພາະວ່າເຈົ້າບໍ່ແມ່ນແພດແມ່ນໝໍເນາະ ເຈົ້າຊິໄປເກີນແພດເກີນໝໍບໍ່ໄດ້. ແມ່ນຢູ່ ຕອນທີ່ວ່ານ້ອງມະນາວເປັນຄົນດີ ບໍ່ໄດ້ໃສ່ໂສ້ຊາວບ້າແລ້ວນະ ເຈົ້າກໍມາມັກມາຮັກຢູ່. ຖ້າມື້ໃດມື້ໜຶ່ງເຂົາເປັນຄືເກົ່າລະ ເຈົ້າຊິສັນຍາໄດ້ບໍ່ວ່າຢູ່ກັບເຂົາຫຍັງນັ້ນນີ້ນະ? ເຂົາເຈົ້າຊິບອກວ່າ ບໍ່ໃຫ້ລາວກິນຢານັ້ນນີ້ນະ. ຝາກເຖິງເນາະວ່າຢ່າຄິດແບບນັ້ນ ເພາະວ່າລາວກໍເຄີຍເວົ້າແບບນີ້ ພໍ່ໃຫຍ່ເກດ ສາວກຶ້ມຈື່ໄດ້ຢູ່ ລາວເຄີຍໃສ່ກັບສາວກຶ້ມເລື່ອງຄ່າດອງ ເພາະວ່າສາວກຶ້ມກະຢ້ານມາຕົວະມາຫຼອກນ້ອງມະນາວຫັ້ນແຫຼະພີ່ນ້ອງເອີຍ ກໍເລີຍແບບວ່າເປັນຫ່ວງເຂົາພີ່ນ້ອງເອີຍເນາະ. ກໍເລີຍຈົນເຖິງປັດຈຸບັນນີ້ກໍຍັງຫ່ວງຢູ່ພີ່ນ້ອງເອີຍ ກໍໄດ້ແຕ່ເບິ່ງ ຫ່ວງຢູ່ຫ່າງໆ ເບິ່ງຫ່າງໆ ຫ່ວງໆນີ້ແຫຼະ. ແຕ່ວ່າຖ້າມີຜູ້ໃຫຍ່ໃຈດີໄປຕໍ່ຢາ ເພິ່ນກໍດີໃຈນຳ ແຕ່ສາວກຶ້ມກໍຄືຊິບໍ່ໄດ້ໄປຫຍຸ້ງໄປກ່ຽວ ເພາະວ່າເມື່ອຍ ບາງເທື່ອໄປຕໍ່ຢາຢູ່ໃນມຸກດາຫານນີ້ນະ ບໍ່ວ່າຕໍ່ໄດ້ໂລດ ເບິດມື້ເທົ່າຄ່ຳ. ຄືພີ່ນ້ອງຮູ້ແຫຼະວ່າໂຮງພະຍາບານລັດ ຄົນຫຼາຍ ຜູ້ປ່ວຍຫຼາຍ ຕ້ອງລໍແຕ່ເຊົ້າຈົນຄ່ຳ ຕ້ອງມີຄວາມອົດທົນອົດກັ້ນ ເສຍສະຫຼະເບິດມື້. ຕໍ່ຈາກນີ້ນາງມີຜົວແລ້ວ ກໍໃຫ້ຜົວນາງເປັນຄົນດູແລເນາະ ແລ້ວກໍຄືຊິບໍ່ໄດ້ເຂົ້າໄປຫຍຸ້ງເນາະ ເພາະວ່າລາວກໍບໍ່ໄດ້ຖາມ ບໍ່ໄດ້ເວົ້າກັບສາວກຶ້ມ ລາວຄືຈັ່ງຢ້ານສາວກຶ້ມແບບວ່າຫ້າມເລື່ອງເອົາຜົວ ສາວກຶ້ມກໍບໍ່ໄດ້ຫ້າມພີ່ນ້ອງ ເພາະວ່າສິດທິຂອງນາງຢູ່ແລ້ວເນາະ ນາງຊິເອົາຜົວເອົາໃຜກໍບໍ່ໄດ້ວ່າດອກ ແຕ່ວ່າຢາກໃຫ້ດູແລກັນໄປ ເບິ່ງແຍງກັນໄປເດີເຈົ້າ ບັດນີ້ນະ ກໍດີໃຈນຳເນາະ ຂໍໃຫ້ຮັກກັນນານໆ ແລ້ວກໍຂໍໃຫ້ນ້ອງມະນາວນັ້ນສົມຫວັງເນາະ ເຈົ້າໄປຫາເງິນມາກໍມາແຕ່ງມາຂໍລາວຈຸບເຈືອ ຢ່າມາຫຼອກມາຕົວະລາວເດີ ພໍ່ໃຫຍ່ເກດເອີຍ ຂ້ອຍກໍເປັນຫ່ວງລາວຢູ່ ຂ້ອຍເຄີຍດູແລລາວ ພີ່ຈີນ່າຮ້ອງເພງຢູ່ ໂອ້ ລາວກໍເວົ້າຈົນພີ່ຈີນ່າຟັງ ພີ່ຈີນ່າວ່າ ລາວກໍຫາກັນຈົນພໍ້ເນາະ ຫາຈົນພໍ້ ຄືໃນເພງເພິ່ນເວົ້າແຫຼະພີ່ນ້ອງເອີຍ ກໍຄືວ່າພີ່ຈີນ່າກໍມາທຳບຸນ ມາເວົ້າສູ່ພີ່ຈີນ່າຟັງ ພີ່ຈີນ່າກໍຫົວ ລາວວ່າ ລາວກໍຮັກກັນ ຫາກັນຈົນພໍ້ເນາະ ນ້ອງມະນາວກັບອັນຜູ້ບ່າວລາວກໍໄດ້ ກະດີໃຈນຳ ໂອ້ ນ້ອງມະນາວມີຜົວແລ້ວນະ ດີໃຈດ້ວຍ ນ້ອງມະນາວມີຜົວແລ້ວ ຍັງແຕ່ແມ່ຈີນ່າຍັງບໍ່ມີຜົວຢູ່ວ່າ ບໍ່ເອົາແລ້ວ ລາວວ່າຢູ່ຄົນດຽວສະບາຍໃຈ ລາວວ່າເນາະ ກະດີໃຈນຳນ້ອງມະນາວພີ່ນ້ອງເອີຍ ແຕ່ວ່າກະ FC ຢູ່ມຸກລາວກໍຫຼາຍໆເດ້ ຖາມຂ່າວຄາວນ້ອງມະນາວກໍບອກວ່າ ລາວເອົາຜົວແລ້ວ ເຫັນໃນຄລິບນັ້ນນີ້ກະ ສາວກຶ້ມໄປຕະຫຼາດລາຕີເນາະ ກໍມີ FC ຖາມຫາເພິ່ນ ເຫັນເພິ່ນໄດ້ຜົວກໍດີໃຈນຳ ແຕ່ວ່າກະ ຖ້າພໍ່ໃຫຍ່ເກດມາລ້ຽງມາເກືອຄອບຄົວລາວ ມາເບິ່ງມາແຍງ ກໍດີໃຈນຳພີ່ນ້ອງເອີຍ. ອັນນີ້ສຳລັບເຮົາກໍເປັນແນມ ຖ້າວ່າຄິດບວກບໍ່ ເຮົາກໍຄິດລົບໄປກ່ອນແຫຼະ ເພາະວ່າມັນ ເຖິງປັດຈຸບັນນີ້ເນາະ ມັນມີໃຜຊິມາເບິ່ງມາລ້ຽງບໍ່ພີ່ນ້ອງ ມັນກໍຄິດຢ້ານໄປກ່ອນນັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກໍ ຖ້າສາວກຶ້ມເວົ້າຜິດພາດປະການໃດ ກໍຂໍໂທດຂໍອະໄພເນາະ. ອັນນີ້ສາວກຶ້ມໃນມຸມມອງຂອງສາວກຶ້ມ ສາວກຶ້ມອາດຊິບໍ່ແມ່ນຄົນໂລກສວຍເນາະ ບໍ່ແມ່ນຄົນຄິດບວກຫຼາຍ ແຕ່ກໍຢ້ານເນາະ ເພາະວ່າເຮົາກໍເຫັນປະສົບການຊີວິດຄົນມັນຫຼາຍມຸມຫຼາຍຮູບແບບ ຄືມື້ນີ້ແຫຼະພີ່ນ້ອງເອີຍ ມັນກໍຄິດໄດ້ທຸກແບບເນາະ. ແຕ່ວ່າຄົນທີ່ວ່າຄິດບວກກໍດີເນາະ ແຕ່ເຮົານີ້ກໍຄິດລົບແຫຼະ ຢ້ານເຂົາບໍ່ມາແຕ່ງມາຂໍ ອະນາຄົດນັ້ນນີ້ຊິເປັນຈັ່ງໃດອີ່ຫຍັງຫັ້ນນະ ແຕ່ຄັນມາແຕ່ງມາຂໍດູແລກັນໄປກໍ ໂອ້ ດີໃຈນຳເນາະ ກໍຍິນດີເນາະ. ໄດ້ແຕ່ຍິນດີຜ່ານນີ້ແຫຼະ ຜ່ານໂຊຊຽວນີ້ແຫຼະ ແລ້ວກະບໍ່ໄດ້ເຂົ້າໄປຫາເພິ່ນດອກພີ່ນ້ອງເອີຍ. ເພິ່ນມີຜົວເປັນໂຕເປັນຕົນ ແລ້ວກະໃຫ້ຜົວເພິ່ນດູແລເບິ່ງແຍງເພິ່ນກັນໄປສາເນາະພີ່ນ້ອງເນາະ. ກະຝາກໄວ້ສ່ຳນີ້ ແລ້ວກະເອື້ອຍຊາລາລາວກະໂທມາເຫັນຢູ່ຄລິບເບິ່ງເພິ່ນ ແລ້ວກະຢາກໃຫ້ກິນເຄືອກິນຢານັ້ນແຫຼະ ບໍ່ໃຫ້ຂາດ ເພາະວ່າບໍ່ຢາກໃຫ້ລາວກັບໄປໃສ່ໂສ້ຄືເກົ່າ. ພີ່ນ້ອງກະຮູ້ຢູ່ວ່າລາວໃສ່ໂສ້ມາ 10 ກວ່າປີເດ້ພີ່ນ້ອງ ນ້ອງມະນາວນະ ຖືວ່າດີຂຶ້ນສ່ຳນີ້ກະຖືວ່າດີເນາະ. ລາວຢາກໄດ້ຜົວນ້ອງມະນາວພີ່ນ້ອງເອີຍ. ສ່ວນຢາກໄດ້ຜົວກະໄດ້ຢູ່ແລ້ວ ໄດ້ແລ້ວ ແລ້ວກະໃຫ້ເບິ່ງແຍງດູແລຕົວເອງກັນໄປຫັ້ນແຫຼະພີ່ນ້ອງ. ກະບໍ່ຢາກໃຫ້ລາວຂາດຢາ ຢ້ານລາວຂາດຢາມາແລ້ວກັບໄປເປັນຄືເກົ່າ ຈັກຊິເປັນຈັ່ງໃດພີ່ນ້ອງເອີຍ ຢ້ານເນາະ. ກະເປັນຫ່ວງເປັນໃຍລາວຫັ້ນແຫຼະ. ກະສ່ຳນີ້ບໍ່ມີຫຍັງຫຼາຍ ກະດີໃຈນຳລາວເນາະ ທີ່ລາວເຫັນ ທີ່ລາວໄດ້ຜົວເປັນໂຕເປັນຕົນແລ້ວ ແລ້ວກະເລີຍໃຫ້ເບິ່ງແຍງກັນໄປເດີ. ຢ່າລືມສັກຫືດສັກຢາ ກິນຢາໃຫ້ມັນຄົບຄືຕາມໝໍສັ່ງ ຕິດຕາມອາການ ເພາະໂລກນີ້ມັນຕ້ອງກິນຢາໄປຕະຫຼອດຊີວິດໄດ໋. ໂລກຜູ້ປ່ວຍຈິດຕະເວດ ກະຄືສາວກຸ້ມຍັງຈື່ໂລກລາວໄດ້ເລີຍ ທີ່ສາວກຸ້ມພາລາວໄປຫາໝໍຕະຫຼອດເນາະ ຄືວ່າໂລກສະກິໂຊເຟເນຍ ມັນຕ້ອງກິນຢາໄປຕະຫຼອດຊີວິດເນາະທຸກຄົນເນາະ. ຈັ່ງໃດກະຝາກຄລິບໄວ້ສ່ຳນີ້ ກະຄິດຮອດ FC ຄືເກົ່າ ແລ້ວກະສາວກຸ້ມກະດູແລຕິດຕາມນ້ອງນ້ຳຄິງຊຸມື້ນີ້ກະ ສາວບົວ ແລ້ວກະນ້ອງຊາກະເບິ່ງແຍງເພິ່ນຢູ່ ຕໍ່ຫືດຕໍ່ຢາ ເພິ່ນກິນຢາຕະຫຼອດ ແລ້ວກະສາວກຸ້ມກະຄ້າຂາຍ ແລ້ວກະບໍ່ຄ່ອຍໄດ້ລົງຄລິບ ບໍ່ຄ່ອຍສະບາຍແດ່ ກະຈັກຊິເວົ້າຫຍັງ ບໍ່ຄ່ອຍໄດ້ຖ່າຍຄລິບ ຈົນແບບເວົ້າບໍ່ຄ່ອຍເກັ່ງຄືສະໄໝແຕ່ກີ້ແລ້ວພີ່ນ້ອງເອີຍເນາະ. ພີ່ນ້ອງ ຈັ່ງໃດກະ FC ຄິດຮອດ FC ທຸກຄົນເດີ ແລ້ວກະຝາກຄລິບໄວ້ສ່ຳນີ້ເນາະ ອອກມານັ່ງມາເວົ້າກັນ ເຕືອນເຖິງນ້ອງມະນາວ ຢ່າລືມກິນຢາເດີ. ຜົວເຈົ້າກະໃຫ້ເຈົ້າເບິ່ງແຍງເມຍເຈົ້າດີໆ ເຈົ້າໄປເປັນເມຍແລ້ວກະໃຫ້ເຈົ້າເບິ່ງລາວ ເອົາລາວໄປຫາໝໍເນາະ. ສິ່ງສຳຄັນຢ່າໃຫ້ຂາດຢາກໍແລ້ວກັນເດີ. ໂອເຄ ຄລິບນີ້ກະຊິປະມານນີ້ທຸກຄົນ. ສາວກຸ້ມກະຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າ. ໃຫ້ FC ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍລ່ຳລວຍ. ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີທຸກຄົນ.